ເມືອງວັງວຽງ ແຂວງວຽງຈັນ ກຳລັງຈະມີໂຮງໝໍທີ່ທັນສະໄໝ. ຂ່າວສານປະເທດລາວລາຍງານໃຫ້ຮູ້ວ່າ ໄດ້ມີພິທີວາງສິລາລຶກໂຄງການກໍ່ສ້າງໂຮງໝໍເມືອງວັງວຽງພາກຂະຫຍາຍ. ໂດຍແຫຼ່ງຂ່າວຈາກທາງແຂວງວຽງຈັນໃຫ້ຮູ້ວ່າ ພິທີວາງສິລາລຶກໂຄງການກໍ່ສ້າງໂຮງໝໍເມືອງວັງວຽງພາກຂະຫຍາຍ ແຂວງວຽງຈັນ ແມ່ນໄດ້ຈັດຂຶ້ນໃນມື້ວັນທີ 2 ຕຸລາ 2025 ທີ່ຜ່ານມາ ທີ່ຫ້ອງການສາທາລະນະສຸກເມືອງວັງວຽງ ແຂວງວຽງຈັນ ໂດຍມີທ່ານ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສສ ຫວຽດນາມ ປະຈຳ ສປປ ລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງກໍໄດ້ເຂົ້າຮ່ວມ. ໂອກາດນີ້ ທ່ານ ດຣ. ນາງ ວັນເພັງ ພັນທະໄລ ຫົວໜ້າພະແນກສາທາລະນະສຸກແຂວງວຽງຈັນ, ຫົວໜ້າຄະນະຄຸ້ມຄອງໂຄງການ ໄດ້ກ່າວວ່າ ສປປ ລາວ ແລະ ສສ ຫວຽດນາມ ມີການພົວພັນຮ່ວມມື ແລະ ຊ່ວຍເຫຼືອເຊິ່ງກັນແລະກັນອັນໜຽວແໜ້ນມາເປັນເວລາດົນນານ. ໃນໄລຍະທີ່ຜ່ານມາ ສສ ຫວຽດນາມໄດ້ໃຫ້ການຊ່ວຍເຫຼືອແຂວງວຽງຈັນຫຼາຍດ້ານ ເປັນຕົ້ນແມ່ນ ການກໍ່ສ້າງຊັບພະຍາກອນມະນຸດ, ການຮ່ວມມືທາງດ້ານວິຊາການ, ການກໍ່ສ້າງພື້ນຖານໂຄງລ່າງ, ໂດຍສະເພາະແມ່ນອາຄານຂອງພະແນກການຕ່າງໆ. ພິເສດ ໃນປີ 2025 ນີ້ ລັດຖະບານ ສສ ຫວຽດນາມ ໄດ້ມອບຂອງຂວັນໃຫ້ແກ່ລັດຖະບານແຫ່ງ ສປປ ລາວ ເປັນການຊ່ວຍເຫຼືອການກໍ່ສ້າງໂຮງໝໍ. ຈາກນັ້ນ ການນຳຂອງລັດຖະບານ ສປປ ລາວ ກໍໄດ້ມອບໂຄງການກໍ່ສ້າງໂຮງໝໍເມືອງວັງວຽງພາກຂະຫຍາຍ ໃຫ້ແຂວງວຽງຈັນເປັນຜູ້ຈັດຕັ້ງປະຕິບັດໂຄງການດັ່ງກ່າວ ລວມມູນຄ່າ 3 ລ້ານໂດລາສະຫະລັດ. ທ່ານ ດຣ. ນາງ ວັນເພັງ ພັນທະໄລ ກ່າວຕື່ມອີກວ່າ ໃນໄລຍະທີ່ຜ່ານມາ ໂຮງໝໍດັ່ງກ່າວແມ່ນໄດ້ຈັດຕັ້ງປະຕິບັດໜ້າທີ່ໃນການກັນພະຍາດ, ສືບຕໍ່ສົ່ງເສີມສຸຂະພາບ, ກວດກາ ແລະ ກະປິ່ນປົວ ເພື່ອພໍ່ແມ່ພີ່ນ້ອງປະຊາຊົນ, ຖືວ່າເປັນໂຮງໝໍຂະໜາດ 30 ຕຽງ ໃຫ້ການບໍລິການໃນໄລຍະທີ່ຜ່ານມາມີຄື ໃນການກວດເຂດນອກສະເລ່ຍ 35 ເຖິງ 40 ພັນຄົນຕໍ່ປີ, ປິ່ນປົວຄົນເຈັບນອນ 4,500 ເຖິງ 5,000 ຄົນຕໍ່ປີ, ຜ່າຕັດ 250 ເຖິງ 300 ຄົນຕໍ່ປີ, ຊ່ວຍເກີດລູກ 1,200 ເຖິງ 1,300 ຄົນຕໍ່ປີ, ສັກຢາກັນພະຍາດສຳລັບເດັກປະຕິບັດໄດ້ 97 ເປີເຊັນ, ກວດທ້ອງແມ່ມານ 2,000 ເຖິງ 2,200 ຄົນຕໍ່ປີ. ປັດຈຸບັນຍັງໄດ້ຕັ້ງສູນໃຫ້ການບໍລິການກວດ ແລະ ຈ່າຍຢາສຳລັບຜູ້ທີ່ຕິດເຊື້ອ HIV ຫຼືວ່າເອດສ໌ ເພື່ອອຳນວຍຄວາມສະດວກໃນການເຂົ້າເຖິງການປິ່ນປົວຂອງຜູ້ທີ່ຕິດເຊື້ອ. ແຕ່ເຖິງຢ່າງໃດກໍຕາມ, ໂຮງໝໍເມືອງວັງວຽງຍັງພົບບັນຫາ ເນື່ອງຈາກສະຖານທີ່ໃຫ້ບໍລິການນັ້ນຄັບແຄບ, ບາງຈຸດມີສະພາບເສື່ອມໂຊມ, ອຸປະກອນການແພດບາງຢ່າງກໍໃຊ້ງານດົນ, ມີການເປ່ເພ ແລະ ບໍ່ໄດ້ມາດຕະຖານເທົ່າທີ່ຄວນ, ບໍ່ພຽງພໍ ແລະ ບໍ່ສາມາດຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງຜູ້ມາໃຊ້ບໍລິການ. ທາງພະແນກສາທາລະນະສຸກແຂວງວຽງຈັນ ໄດ້ພະຍາຍາມປະສານສົມທົບກັບພາກສ່ວນຕ່າງໆ ທັງພາຍໃນ ແລະ ຕ່າງປະເທດ ເພື່ອຊອກຫາແຫຼ່ງທຶນມາສະໜັບສະໜູນການກໍ່ສ້າງພື້ນຖານ, ຈັດຊື້ອຸປະກອນການແພດ ແລະ ສາເຮັດໃຫ້ໂຮງໝໍດັ່ງກ່າວສາມາດຮັບຮອງການບໍລິການໃຫ້ຜູ້ມາໃຊ້ບໍລິການມີຄວາມສະດວກສະບາຍ, ພ້ອມທັງສ້າງເງື່ອນໄຂໃຫ້ໂຮງໝໍດັ່ງກ່າວກ້າວຂຶ້ນເປັນໂຮງໝໍກຸ້ມຕົນເອງໃນອະນາຄົດ ຕາມມາດຕະຖານທີ່ທາງກະຊວງສາທາລະນະສຸກວາງອອກເທື່ອລະກ້າວ. ສິ່ງທີ່ສຳຄັນແມ່ນເອື້ອອຳນວຍໃຫ້ໂຮງໝໍສາມາດປະຕິບັດດ້ານຄຸນນະພາບການບໍລິການຕາມນະໂຍບາຍ 5 ດີ 1 ພໍໃຈ. ຈະມາເບິ່ງຂ່າວໆທີສອງນີ້ນຳກັນເດີເຈົ້າທ່ານຜູ້ຊົມ. ໂດຍທາງກະຊວງໂຍທາທິການ ແລະ ຂົນສົ່ງນີ້ ເຫັນວ່າໄດ້ມີການເນັ້ນໜັກພັດທະນາເສັ້ນທາງເຊື່ອມຈອດ 11 ໂຄງການທີ່ສຳຄັນ. ນີ້ຖືວ່າເປັນຂ່າວດີສຳລັບພໍ່ແມ່ພີ່ນ້ອງປະຊາຊົນລາວ ແລ້ວກໍປະເທດລາວ ທີ່ທາງພາກລັດຖະບານໄດ້ໃຫ້ຄວາມສຳຄັນກ່ຽວກັບການປັບປຸງກໍ່ສ້າງຖະໜົນ ຖະໜົນຫົນຕອກຫົນທາງ ໃຫ້ໄດ້ມີການໄປມາລາບລື່ນຂຶ້ນເທື່ອລະກ້າວ. ຍທຂ ເນັ້ນໜັກພັດທະນາເສັ້ນທາງເຊື່ອມຈອດ 11 ໂຄງການສຳຄັນ. ຂໍ້ມູນທີ່ມາຈາກທາງຂ່າວສານປະເທດລາວເປີດເຜີຍໃຫ້ຮູ້ວ່າ ແຜນຍຸດທະສາດ 5 ປີຂອງ ຍທຂ ຫຼື ກະຊວງໂຍທາທິການ ແລະ ຂົນສົ່ງ ເນັ້ນໜັກພັດທະນາເສັ້ນທາງເຊື່ອມຈອດ 11 ໂຄງການທີ່ສຳຄັນ. ໂດຍທາງກະຊວງໂຍທາທິການ ແລະ ຂົນສົ່ງ ວາງທິດທາງແຜນການ, ຄາດໝາຍສູ້ຊົນວຽກງານຈຸດສຸມແຕ່ລະດ້ານ ແລະ ມາດຕະການຈັດຕັ້ງປະຕິບັດໃນ 5 ປີຕໍ່ໜ້າ, ນັບຕັ້ງແຕ່ປີ 2026 ເຖິງປີ 2030 ໂດຍຈະສຸມໃສ່ຍົກລະດັບເສັ້ນທາງຄົມມະນາຄົມທາງບົກຢ່າງມີຈຸດສຸມ ເພື່ອເຊື່ອມຈອດພາກພື້ນຕາມບັນດາແລວທາງເສດຖະກິດ, ໄປພ້ອມກັບການພັດທະນາເສັ້ນທາງເຊື່ອມຈອດພາຍໃນທີ່ຕິດພັນກັບການພັດທະນາຕົວເມືອງໃຫ້ສຳເລັດ 11 ໂຄງການ. ພ້ອມທັງຈະສຸມໃສ່ນຳໃຊ້ທ່າແຮງຂອງທຸກພາກສ່ວນເສດຖະກິດ, ໂດຍສະເພາະແມ່ນພາກເອກະຊົນ ໃນການຍົກລະດັບທາງຫຼວງແຫ່ງຊາດສາຍຫຼັກທີ່ມີການຂົນສົ່ງຫຼາຍ, ມີທ່າແຮງໃຫ້ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເພົາ, ຄາດຄະເນໃຫ້ໄດ້ 500 ກິໂລແມັດ. ສຸມໃສ່ວຽກງານຄຸ້ມຄອງນ້ຳໜັກລົດບັນທຸກ, ຄຸ້ມຄອງທາງດ້ານເຕັກນິກທາງດ່ວນ ແລະ ບັນດາວຽກງານຕ່າງໆທີ່ມີຄວາມຈຳເປັນ. ທ່ານ ງາມປະສົງ ເມືອງມະນີ, ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງ ຄັ້ງທີ 6 ເມື່ອບໍ່ດົນມານີ້ວ່າ, ໃນໄລຍະ 5 ປີໃນຕໍ່ໜ້າ, ໂດຍຈະສຸມໃສ່ຍົກລະດັບເສັ້ນທາງຄົມມະນາຄົມທາງບົກຢ່າງມີຈຸດສຸມໃຫ້ສຳເລັດ 11 ໂຄງການ ຄື: ໜຶ່ງ, ໂຄງການປັບປຸງ ແລະ ສ້ອມແປງທາງເລກທີ 13 ໃຕ້ ແຕ່ທ່າແຂກເຖິງດ່ານສາກົນນາເພົາ. ສອງ, ຂົວຫົກແຫ່ງຕາມແລວທາງເລກ 8, ຂົວ 12 ແຫ່ງຕາມທາງເລກ 20. ສາມ, ທາງຫຼວງທ້ອງຖິ່ນຫ້າແຂວງພາກເໜືອ. ສີ່, ໂຄງການພັດທະນາຊົນນະບົດສາມໄລຍະ ແລະ ໄລຍະທີສີ່. ຫ້າ, ໂຄງການກໍ່ສ້າງທາງແຕ່ເມືອງປາກທາຫາເມືອງຜາອຸດົມ. ຫົກ, ທາງຫຼວງແຫ່ງຊາດເລກ 8 ທີ່ໄດ້ຮັບຄວາມເສຍຫາຍຈາກໄພພິບັດປີ 2023. ເຈັດ, ສືບຕໍ່ກະກຽມ ແລະ ສູ້ຊົນໃຫ້ສຳເລັດການກໍ່ສ້າງສາມໂຄງການ ຄື: ໂຄງການກໍ່ສ້າງຂົວຂ້າມນ້ຳຂອງຊຽງແມນ ນະຄອນຫຼວງພະບາງ, ທາງຫຼວງທ້ອງຖິ່ນເພື່ອເຊື່ອມໂຍງເຊື່ອມຈອດຢູ່ສາມແຂວງພາກໃຕ້ ມີແຂວງຄຳມ່ວນ, ສະຫວັນນະເຂດ ແລະ ແຂວງສາລະວັນ. ເກົ້າ, ໂຄງການກໍ່ສ້າງຂົວ 12 ແຫ່ງຕາມທາງຫຼວງແຫ່ງຊາດເລກທີ 13 ໃຕ້. 10, ສືບຕໍ່ກະກຽມສອງໂຄງການ ຄື ຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 6 ສາລະວັນ ອຸບົນລາຊະທານີ. 11, ໂຄງການຟື້ນຟູ ແລະ ຍົກລະດັບທາງເລກ 18B ແລະ ສືບຕໍ່ສຶກສາບັນດາໂຄງການຕາມເສັ້ນທາງຫຼວງແຫ່ງຊາດ. ສຳລັບວຽກງານຂົນສົ່ງ ຈະສືບຕໍ່ນຳພາພັດທະນາບໍລິການຂົນສົ່ງພາຍໃນປະເທດ, ລະຫວ່າງປະເທດ ແລະ ຜ່ານແດນໃຫ້ມີຄວາມສະດວກ, ວ່ອງໄວ, ປອດໄພ, ສາມາດຮັບມື ແລະ ແຂ່ງຂັນກັບສາກົນໄດ້. ສ້າງທ່າບົກທ່າແຂກ, ທ່າບົກຫ້ວຍຊາຍ ແລະ ທ່າບົກຫຼວງພະບາງ ເພື່ອເປັນສູນບໍລິການທາງດ້ານໂລຈິສຕິກລະດັບສາກົນ, ພ້ອມທັງປັບປຸງ ແລະ ຄຸ້ມຄອງລາຄາຄ່າບໍລິການທ່າບົກໃຫ້ສົມເຫດສົມຜົນ, ເພີ່ມທະວີການຄຸ້ມຄອງຕິດຕາມ, ກວດກາລົດຂົນສົ່ງສິນຄ້າເຂົ້າອອກລະຫວ່າງປະເທດ ແລະ ຜ່ານແດນ ໃຫ້ເປັນໄປຕາມສັນຍາການຂົນສົ່ງທີ່ ສປປ ລາວ ໄດ້ເຂົ້າຮ່ວມເປັນພາຄີ, ປັບປຸງມາດຕະຖານລົດຂົນສົ່ງໂດຍສານ, ສະຖານີຂົນສົ່ງໂດຍສານ, ການຄຸ້ມຄອງສາຍທາງຂົນສົ່ງຜູ້ໂດຍສານປະຈຳທາງດ້ວຍລະບົບທີ່ທັນສະໄໝ, ຄຸ້ມຄອງມາດຕະການເຕັກນິກການນຳເຂົ້າ ແລະ ການຂຶ້ນທະບຽນການນຳໃຊ້ຍານພາຫະນະດ້ວຍລະບົບທີ່ທັນສະໄໝ, ໂດຍຈະສ້າງສູນຄວບຄຸມການຂົນສົ່ງ, ຄວບຄຸມການຈະລາຈອນ, ການຈອດລົດ, ລະບົບກ້ອງວົງຈອນປິດ ພາຍໃຕ້ໂຄງການຄຸ້ມຄອງຍານພາຫະນະ ແລະ ຂົນສົ່ງແບບຄົບວົງຈອນ ຫຼືວ່າ PPP.